ປາແລ້ວກໍໄດ້. ສະບາຍດີພີ່ນ້ອງ. ເອົາລົງໄວ້ປາ. ຕອນນີ້ບ່າວພອຍກໍລົງຕະຫຼາດບຶງຫົວນາແລ້ວເນາະ. ຝົນກໍລິນໄປເລື້ອຍໆຕອນນີ້. ໜໍ່ຫຍັງນີ້ປ້າ? ໜໍ່ຫຍັງ? ໜໍ່ຫວາຍ. ເບ້ຍໜໍ່ຫວາຍຫວາ? ຂາຍເບ້ຍເທົ່າໃດໜໍ່ຫວາຍນີ້? 8000. 8000 ກີບນະເນາະ. ຄືເປັນເບ້ຍ 8000 ກີບ. ງາມຄັກ. ຍອດມັນຫັ້ນແຫຼະ ມັດລະ 20. ມັດລະ 20000 ພີ່ນ້ອງ. ບັນຍາກາດສົດເດີ ບັນຍາກາດສົດເດີ ຍາມມື້ເຊົ້າເນາະ ຕະຫຼາດນັດບຶງຫົວນາເນາະ. ເມືອງເຊບັ້ງໄຟ ບ້ານເກີດ. ໝາກເຜັດບໍ່? ແຊບເລີຍເນາະ ໝາກເຜັດເນາະ. ຂາຍດີບໍ່ປ້າ? ຊາມເທົ່າໃດໝາກເຜັດນະ? 10000. 10000 ກີບພີ່ນ້ອງ. ຊາມບັກໃຫຍ່ເນາະ 10000 ກີບ. ເຜັດງາມໆ. ເຜັດງາມໆ ຜັກນອກນາ. ຜັກນອກ. ລົງທຸກອັນ ທຸກວັນຫຍັງເກາະ? ມື້ນີ້ວັນຫຍັງແມ່? ວັນຄານ. ອັງຄານ ລົງທຸກວັນຄານຫວາ? ແມ່ນແລ້ວ. ແຕ່ລະເທື່ອກໍຄົນຫຼາຍຢູ່ ຄົນຫຼາຍ ຫຼາຍຢູ່ເນາະ ພໍໄດ້ຂາຍຢູ່ຕິ. ຖືວ່າກໍຄົນຫຼາຍ ພໍໄດ້ຂາຍຢູ່ເນາະພີ່ນ້ອງເນາະ. ໄດ້ຂາຍ. ຕອນນີ້ລູກຄ້າກຳລັງຫຼັ່ງໄຫຼເຂົ້າມາ. ມາເດີ ມາເດີ. ໝານໆ ແມ່ຄ້າຂາຍລຳໄຍພີ່ນ້ອງເອີຍ. ມັດເທົ່າໃດລຳໄຍເຈົ້ານີ້? ມາຫວ່າງກີ້ນີ້ເນາະ ແມ່ນວ່າສົດໆເນາະ. ບັນຍາກາດສົດພີ່ນ້ອງ ຍາມມື້ເຊົ້າ. ເລາະຕະຫຼາດຕາມເຄີຍເນາະ ເຈົ້າເນາະ. ຕະຫຼາດນັດເນາະ ບຶງຫົວນາ. ຂາຍດີບໍ່? ຂາຍດີບໍ່? ໂອ້ ເປັນຕາແຊບເນາະ. ຕ່ອງເທົ່າໃດຊີ້ຫຼອດ? 10000 ກີບພີ່ນ້ອງ. ເປັນຕາແຊບ ປີ້ງຊີ້ນ ເຮັດຊີ້ນຫຼອດຢາກເຂົ້າເຊົ້າໂລດໄດ້ບັດນີ້. ໃໝ່ໆສົດໆເພິ່ນວ່າ. ໃໝ່ໆສົດໆ ໃໝ່ໆສົດໆ. ບັນຍາກາດສົດໆຍາມມື້ເຊົ້ານີ້ພີ່ນ້ອງເນາະ. ອາຫານທຳມະຊາດບ້ານນາຂອງເຮົາ ທີ່ຕະຫຼາດນັດບຶງຫົວນາ. ຂາຍດີບໍ່ຍາຍ? ຂາຍດີບໍ່? ຂາຍຫຍັງຍາຍ? ຂາຍໝາກຂາຍພູບໍ່? ໂອ້ ຂາຍດີຢູ່ບໍ່? ເອົາ ໝານໆເຮງໆເດີ. ອາຫານສົດພີ່ນ້ອງ ເຜັດ ຜັກຫອມ ທຳມະຊາດບ້ານນາ ບ້ານນາພີ່ນ້ອງ. ບໍ່ເລີກບໍ່ໜີ ຮັກຄົນດີຢ່າງເມືອງໄທ ປານຄຸນລູນາງບົວ ເຈົ້າເອົາຜົວ ອ້າຍຍັງຮຳຮອນ ຄິດຮອດບາງຊ່ວງບາງຕອນ ໃຈຮຳຮອນທຸກວັນເວລາ ຊິຂ້າອ້າຍກະຍອມຕາຍ ຄືມາຮັກຫຼາຍແທ້ເດການດາ ເຈົ້າເອົາຜົວກະຍັງຄອງທ່າ ສະຫວັນບົນຟ້າຄືບໍ່ເຫັນໃຈ ໄປຄົນລະກຳ ອ້າຍກະນຳສອງເຟສສອງລາຍ ບໍ່ໄດ້ຕິດຕໍ່ງຽບຫາຍ ແຕ່ວ່າຕົວອ້າຍຕິດຕາມທຸກທີ ຕິດຕາມທຸກຄວາມເຄື່ອນໄຫວ ຕິດຕໍ່ບໍ່ໄດ້ ສິດອ້າຍບໍ່ມີ. ນີ້ບັນຍາກາດສົດພີ່ນ້ອງ ຕະຫຼາດນັດບຶງຫົວນາ ເມືອງໄຊບູລີ ບ້ານຕຶງເນາະ. ສູ່ມື້ ຕຳຄືຫົວໃຈ ນອນຮ້ອງໄຫ້ ຍາມເຂົ້າຊອກເປັນໄລ ອ້າຍນັ້ນຄືຄົນຕາຍ ຄິດຮອດຫຼາຍ ແຕ່ອ້າຍນ້ອງ. ບັກນັດແຊບໄດ້ເດີ ບັກນັດແຊບກໍມີເດີພີ່ນ້ອງເດີ ບັກນັດແຊບກໍມີ ພ້າດີພ້າງາມເມືອໄວ້ໃຊ້ກໍມີຫຼາຍເນາະພີ່ນ້ອງເນາະ ມີເທິງບັກນັດແຊບ ມີເທິງພ້າດີພ້າງາມເດີພີ່ນ້ອງເດີ ບ່າວພອຍຂາຍພ້າຂາຍດຳຄືເກົ່າ ຕາມເຄີຍ. ຍ່າງໄວກໍໄດ້ພີ່ນ້ອງ ບໍ່ມື່ນດອກພີ່ນ້ອງ ມື່ນກໍບໍ່ເປັນຫຍັງ ມັນຕ່ຳ. ບັນຍາກາດສົດ ຝົນລິນໄປເລີຍພີ່ນ້ອງເອີຍ. ຊື້ພ້າຊື້ມີດເດີພີ່ນ້ອງເດີ ມີດນ້ອຍມີດໃຫຍ່ຄົບ ຊື້ພ້າຊື້ມີດມາໃຊ້ເດີ. ຝົນກໍລິນເລີຍບາດນີ້. ມາຊື້ຊີ້ນໝູ ຢູ່ໃກ້ໆນີ້ແຫຼະ. ຂາຍດີຢູ່ບໍ່? ພໍໄດ້ຂາຍ ພໍໄດ້. ຂອງແທ້ ຂອງແທ້ພີ່ນ້ອງເອີຍ ບັນຍາກາດສົດໆເລີຍ. ຢາປົວມົດລູກ ປົວປະຈຳເດືອນມາບໍ່ປົກກະຕິ ຢາຟອກເລືອດ ລິນເລີຍຝົນພີ່ນ້ອງເອີຍ ລິນເລີຍ. ສາວນ້ອຍຫຼົງຫຍັງນໍ ກັບໄປກັບມາຢູ່ນີ້. ຢາບຳລຸງເສັ້ນປະສາດ ບຳລຸງຮ່າງກາຍ ຢາປົວຫົວໃຈຟິວ ຫົວໃຈວາຍ ຢາປົວຄໍເປັນເລືອດ ຄໍໃຫຍ່ ຄໍໜຽວ. ຂອງແທ້ ຂອງແທ້ເນາະພີ່ນ້ອງເນາະ ພ້າກະດຳ ໃຊ້ດັບໃຊ້ດີ ຊື້ມາໃຊ້ມາສອຍເນາະພີ່ນ້ອງເນາະ. ເຊິ່ງເປັນຢາທີ່ສະກັດຈາກສະໝຸນໄພທຳມະຊາດ ທີ່ມີປະໂຫຍດ ແລະ ສາມາດປິ່ນປົວພະຍາດໄດ້ຫຼາຍຊະນິດ ເຊັ່ນ ປາດົງຄໍ ປາດົງເສັ້ນ ປາດົງເອັນ ປາດົງທຸກຊະນິດ ປວດຕາມຕົນຕາມໂຕ ປວດຕາມຂໍ້ກະດູກ ປວດຫົວເຂົ່າ ປວດຕາມສົ້ງ ເລືອດສູງ ເຈັບຫົວຢ່າງຮຸນແຮງ ໜິ້ວໝາກໄຂ່ຫຼັງ ໝາກໄຂ່ຫຼັງອັກເສບ. ພວກເຮົາກໍສາມາດປິ່ນປົວໃຫ້ຫາຍຂາດໄດ້ ດ້ວຍຢາພື້ນເມືອງທີ່ມີຄຸນນະພາບດີ ຈາກສຸດຍອດຢາພື້ນເມືອງ. ພ້າມີດໃໝ່ໆສົດໆ ເອົາ. ຂອງແທ້ ຂອງແທ້ ຊື້ພ້າຊື້ມີດໄວ້ໃຊ້ບໍ່? ຈັບໄດ້ ເລືອກໄດ້ ຖາມໄດ້ເດີພີ່ນ້ອງເດີ. ມັກຖືກໃຈຊື້ມາໃຊ້ບໍ່ເປັນຫຍັງ ຂອງແທ້. ເຊິ່ງມີປະສົບການມາຫຼາຍກວ່າ 10 ປີ ນັ້ນກໍຄືທ່ານໝໍ ພູຈັນຄຳ ສາຍອາສາ. ອັນນີ້ກໍທາງເມືອທ່າແຂກເນາະພີ່ນ້ອງເນາະ. ບ່າວພອຍຂາຍເຄື່ອງຢູ່ຕະຫຼາດ ຕະຫຼາດບ້ານຕຶງ. ປ້າ ກົກໄມ້ພີ່ນ້ອງ ງາມຂະໜາດ ກົກອົງສາ ເປັນຮົ່ມດີຂະໜາດ. ຂາຍພ້າຂາຍພອຍຢູ່ທີ່ຕະຫຼາດບ້ານຕຶງ ເປັນງານຕະຫຼາດນັດເມືອງໄຊບູລີ ແຂວງສະຫວັນນະເຂດເຮົາ. ຕອນນີ້ກໍມີຝົນລິນໄປເລັກໆນ້ອຍໆ. ພ້າມີດເດີ ຈັບໄດ້ຖາມໄດ້ເດີພີ່ນ້ອງເດີ ມີນ້ອຍມີໃຫຍ່ມີກາງເດີພີ່ນ້ອງເດີ. ຊື້ເມືອໃຊ້ເມືອສອຍພີ່ນ້ອງ ດອງນ້ອຍດອງໃຫຍ່. ດອງເທົ່າໃດ? ດອງລະແສນປາຍກໍມີ ດອງລະແສນກໍມີເດີພີ່ນ້ອງເດີ ແລ້ວແຕ່ລຸ້ນແຕ່ລາຄາເນາະພີ່ນ້ອງເນາະ. ຈັບໄດ້ບາຍໄດ້ເດີພີ່ນ້ອງເດີ. ແຊບເດີ ແຊບເດີ ບັກນັດແຊບ. ນາງເອົາຈັກໜ່ວຍນາງ? ຊື້ຈັກໜ່ວຍ? ໜ່ວຍດຽວແຊບເດ້. ແຊບແລ້ວຄຶດຮອດກັບມາຊື້ນຳໃໝ່ເດີ. ໂອ້ ເປັນຕາແຊບ ບ່າຍເຂົ້າເດີ ເມືອຮອດນະ. ຂອງແທ້ເດີພີ່ນ້ອງເດີ ຂອງແທ້ເດີ 150,000 ຂອງແທ້ ຂອງແທ້ ຮັບປະກັນໃຫ້ເລີຍ. ຮະ ຈັກບາດ? 166. ບໍ່ໄດ້ເງິນຂາຍຕະຫຼາດທີ່ນັ້ນ. ໄດ້ວ່າ 10 ພັນ ຈ່າຍເງິນລາວ 10 ພັນແດ່ ລາວເວົ້າຫຍັງເຂົາເຈົ້າເຂົ້າໃຈລາວຢູ່ຫວາ? ໂອ້ ໄທເວົ້າມີເຂົ້າໃຈ. ໂອ້ຍ ຢ່າມາໂລນີ້ຂາຍ ຢ່າມາແລ້ວ. ເອົາ 150,000 10 ພັນ 10 ພັນ ເອົາ 10 ພັນ. ໂອເຄ ໂອເຄ ເອົານຳຂ້ອຍກໍໄດ້ ເອົາຂ້ອຍກໍໄດ້ ເອົາ ເຂົ້າໃຈໄດ້ເດີ. ມັນມີ ມີແຕ່ໃບ 500 ນີ້. ເອົາ ລາວໃຫ້ 140,000 ນີ້ ນຳ. ຈະແທ້ບໍ່ແທ້ລະປ້າ. ລາວໃຫ້ 140,000 ວ່າລາວໃຫ້ 140,000 ເມື່ອກີ້ຕັ້ງຮູ້ໄດ້ເຈົ້າຊື້ ຈັກຮ້ອຍ ສີ່ຫົກ 24 400 400 ຊິທອນໃຫ້ມາ ຊິທອນໃຫ້ຢູ່ ເຫຼືອຢູ່. ຊິໄດ້ໄຟອີກໂງ່ ກ່ອນນີ້ ໃຫ້ເອົາ 210,000 ເດີ. ໂອ້ຍ ເວົ້າບາບຂ້ອຍຫຼາຍ ຂ້ອຍຂາຍເຂົາເຈົ້າຕັ້ງປັນເຈົ້າຊື່. ປັນກໍປັນຫັ້ນລະດຽວນີ້ຫະ. 200,000 ຮະ? ປັນເທົ່າໃດ? ຮະ? ໃຫ້ເຂົາເຈົ້າດີ 10 ພັນ. ເອີ ໄປແມ່ ໂອ້ຍ. ມັນຕ່າງຫາກ ໃບ 20 ພັນສອງໃບຂອງເຈົ້າແລ້ວ ຂ້ອຍເປັນຄົນເອົາເງິນ. ເອີ ເທົ່າໃດອັນນີ້? 130,000 ຕ້ອງໃຫ້ລາວ 10 ພັນລະ. ເອີ ອັນນີ້ລະ 160,000 ເອົາ ຫ້ອຍລາວທອນເງິນລາວພ້ອມນີ້ ທອນລາວ 20 ພັນ. ມັນເທົ່າໃດ ເທົ່າໃດ? ສີ່ຫົກ 26 ທອນລາວ ເອົາມາໃຫ້ລາວ 10 ພັນ ມາໃຫ້ກຳໄລລາວ. ອ່ະ ຫຼຸດເລີຍຊະ ບໍ່ໄລ່ລະ ຄັນໄລ່ມັນບໍ່ໄດ້ໃບນ້ອຍ ແຕ່ວ່າຂ້ອຍຕັ້ງໃຫ້ເຈົ້າຊື່ເດີ ໄລ່ສອງສາມແສນ 210,000 ຄືເກົ່າ ຂ້ອຍຂາຍໃຫ້ເຈົ້າຊື່ ລາຄາ 140,000 ຕັ້ງລົດເຈົ້າ ເອົາໄດ້ ເອົາ 150,000 ກໍໄດ້ ໄປຂາຍອອກແລ້ວ. ຄຳເຈົ້າຊິໃຊ້ຮັບປະກັນເລີຍ ໂຕນີ້ຮ້ອຍເລີຍ. ມັນ ເອີ ເອົາໄມ້ໃສ່ໄດ້ໄໝ? ທຳມະດາມັນຖືກຢູ່ ຄັນຊິໄລ່ຫົກຫ້າເນາະ ມັນກໍຖືກຢູ່ອັນຫົກ ມັນກໍຖືກຢູ່ 200,000 ນັ້ນ 260,000 ປາຍ 24 ອັນນັ້ນກໍ 20 ພັນ 60 ຫົກປາຍກໍທອນອີກແລ້ວ ເຈົ້າເອົາ ທອນມາໃຫ້ລາວອີກ 10 ພັນ ໃຫ້ລາວອີກ 10 ພັນ. ໄດ້ເດ້ ອັນນັ້ນ 130,000 ໄວ້. ບັກນັດແຊບໄດ້ເດີ ບັກນັດແຊບກໍມີເດີພີ່ນ້ອງເດີ ບັກນັດແຊບກໍມີ ພ້າດີພ້າງາມເມືອໄວ້ໃຊ້ກໍມີຫຼາຍເນາະພີ່ນ້ອງເນາະ. ມີທັງບັກນັດແຊບ ມີທັງພ້າດີພ້າງາມເດີພີ່ນ້ອງເດີ. ບ່າວພອຍຂາຍພ້າກະດຳຄືເກົ່າ ຕາມເຄີຍ. ຍ່າງໄວກໍໄດ້ພີ່ນ້ອງ ບໍ່ມື່ນດອກພີ່ນ້ອງ ມື່ນກໍບໍ່ເປັນຫຍັງ ມັນຕ່ຳ. ບັນຍາກາດສົດ ຝົນລິນໄປເລີຍພີ່ນ້ອງເອີຍ. ຊື້ພ້າຊື້ມີດເດີພີ່ນ້ອງເດີ ມີດນ້ອຍມີດໃຫຍ່ຄົບ ຊື້ພ້າຊື້ມີດມາໃຊ້ເດີ. ຝົນກະລິນເລີຍບາດນີ້. ມາຊື້ຊີ້ນໝູ ຢູ່ໃກ້ໆນີ້ແຫຼະ. ຂາຍດີຢູ່ບໍ່? ພໍໄດ້ຂາຍ ພໍໄດ້. ປະເພດຕະຫຼາດເຮົານັ້ນເອງ. ຂອງແທ້ ຂອງແທ້ພີ່ນ້ອງເອີຍ ບັນຍາກາດສົດໆເລີຍ. ຢາປົວມົດລູກ ປົວປະຈຳເດືອນມາບໍ່ປົກກະຕິ ຢາຟອກເລືອດ ລິນເລີຍຝົນພີ່ນ້ອງເອີຍ ລິນເລີຍ. ສາວນ້ອຍຫຼົງຫຍັງນໍ ກັບໄປກັບມາຢູ່ນີ້. ຢາບຳລຸງເສັ້ນປະສາດ ບຳລຸງຮ່າງກາຍ ຢາປົວຫົວໃຈຟິວ ຫົວໃຈວາຍ ຢາປົວພໍເປັນເລືອດ ຄໍໃຫຍ່ ຄໍໜຽວ. ຂອງແທ້ ຂອງແທ້ເນາະພີ່ນ້ອງເນາະ ຜ້າກະດຳ ໃຊ້ດັບໃຊ້ດີ ຊື້ມາໃຊ້ມາສອຍເນາະພີ່ນ້ອງເນາະ. ເຊິ່ງເປັນຢາທີ່ສະກັດຈາກສະໝຸນໄພທຳມະຊາດ ທີ່ມີປະໂຫຍດ ແລະ ສາມາດປິ່ນປົວພະຍາດໄດ້ຫຼາຍຊະນິດ ເຊັ່ນ ພະຍາດປະດົມຄໍ ປະດົມເສັ້ນ ປະດົມເອັນ ປະດົມທຸກຊະນິດ ປວດຕາມຕົນຕາມໂຕ ປວດຕາມຂໍ້ກະດູກ ປວດຫົວເຂົ່າ ເລືອດຕ່ຳຕົ້ມ ຄວາມດັນເລືອດສູງ ເຈັບຫົວຢ່າງຮຸນແຮງ ໜິ້ວໝາກໄຂ່ຫຼັງ ໝາກໄຂ່ຫຼັງອັກເສບ. ພວກເຮົາກໍສາມາດປິ່ນປົວໃຫ້ຫາຍຂາດໄດ້ ດ້ວຍຢາພື້ນເມືອງທີ່ມີຄຸນນະພາບດີ ຈາກສຸດຍອດຢາພື້ນເມືອງ. ພ້າມີດໃໝ່ໆສົດໆ ເອົາ ຂອງແທ້ ຂອງແທ້ ຊື້ພ້າຊື້ມີດໄວ້ໃຊ້ບໍ່? ຢາກໄດ້ເລືອກໄດ້ຖາມໄດ້ເດີພີ່ນ້ອງເດີ. ມັກຖືກໃຈຊື້ມາໃຊ້ບໍ່ເປັນຫຍັງ ຂອງແທ້. ເຊິ່ງມີປະສົບການມາຫຼາຍກວ່າ 10 ປີ ນັ້ນກໍຄືທ່ານໝໍ ພູຂັນຄຳ ສາຍອາສາ ເຊິ່ງ ຕອນນີ້ກໍທາງເມືອທ່າແຂກເນາະພີ່ນ້ອງເນາະ. ບ່າວພອຍຂາຍເຄື່ອງຢູ່ຕະຫຼາດບ້ານເຕີງ. ປ້າ ກົກໄມ້ພີ່ນ້ອງ ງາມຂະໜາດ ຢູ່ອົງສາ ເປັນຮົ່ມດີຂະໜາດ. ຂາຍຜ້າຂາຍພອຍຢູ່ທີ່ຕະຫຼາດບ້ານເຕີງ ເປັນງານຕະຫຼາດນັດເມືອງໄຊບູລີ ແຂວງສະຫວັນນະເຂດເຮົາ. ຕອນນີ້ກໍມີຝົນລິນໄປເລັກໆນ້ອຍໆ. ຜ້າມີດເດີ ຈັບໄດ້ຖາມໄດ້ເດີພີ່ນ້ອງເດີ ມີນ້ອຍມີໃຫຍ່ມີກາງເດີພີ່ນ້ອງເດີ. ຊື້ເມືອໃຊ້ເມືອສອຍພີ່ນ້ອງ ດອງນ້ອຍດອງໃຫຍ່. ດອງເທົ່າໃດ? ດອງລະແສນປາຍກໍມີ ດອງລະແສນກໍມີເດີພີ່ນ້ອງເດີ ແລ້ວແຕ່ລຸ້ນແຕ່ລາຄາເນາະພີ່ນ້ອງເນາະ. ຈັບໄດ້ບາຍໄດ້ເດີພີ່ນ້ອງເດີ. ແຊບເດີ ແຊບເດີ ບັກນັດແຊບ. ນາງເອົາຈັກໜ່ວຍນາງ? ຊື້ຈັກໜ່ວຍ? ໜ່ວຍດຽວແຊບເດ້. ແຊບແລ້ວຄຶດຮອດກັບມາຊື້ນຳໃໝ່ເດີ. ໂອ້ ເປັນຕາແຊບ ບາຍເຂົ້າເດີ ເມືອຮອດນະ. ຂອງແທ້ເດີພີ່ນ້ອງເດີ ຂອງແທ້ເດີ 150,000 ຂອງແທ້ ຂອງແທ້ ຮັບປະກັນໃຫ້ເລີຍ. ຮະ ຈັກບາດ? 160 ບໍ່ໄດ້ເງິນຂາຍຕະຫຼາດທີ່ນັ້ນ. ອັນໃດວະ? 10,000 10,000 ຈ່າຍເງິນລາວ 10,000 ແດ່. ລາວເວົ້າຫຍັງກັບເຈົ້າ ເຂົ້າໃຈລາວຢູ່ຫວາ? ໂອ້ ໃຜເວົ້າມີເຂົ້າໃຈ. ໂອ້ຍ ຢ່າມາໂທໄດ້ຂາຍ ບໍ່ມັກແລ້ວ. ບໍ່ຮູ້ບໍ່? ເອົາ 150,000 10,000 10,000 ພໍ 10,000. ໂອເຄ ໂອເຄ ເອົານຳຂ້ອຍກໍໄດ້ ເອົາຂ້ອຍກໍໄດ້ ເອົາ ເຂົ້າໃຈໄດ້ເດີ. ມັນບໍ່ມີແລ້ວ ມີແຕ່ໃບ 500 ນີ້. ເອົາ ລາວໃຫ້ 140,000 ນີ້ ນຳ. ຈັກແທ້ບໍ່ແທ້ລະປ້າ. ລາວໃຫ້ 140,000 ວ່າລາວໃຫ້ 140,000 ເມື່ອກີ້ຕັ້ງຮູ້ໄດ້ເຈົ້າຊື້ ຈັກຮ້ອຍ ສີ່ຫົກ 24 400 400 ຊິທອນໃຫ້ມາ ຊິທອນໃຫ້ຢູ່ ເຫຼືອຢູ່. ຊິໄດ້ໄຟອີໂງ່ຫາ ກ່ອນນີ້ ໃຫ້ເອົາ 210,000 ເດີ. ໂອ້ຍ ເວົ້າບາບຂ້ອຍຫຼາຍ ຂ້ອຍຂາຍເຂົາເຈົ້າຕັ້ງປັນເຈົ້າຊື່. ປັນກໍປັນຫັ້ນລະດຽວນີ້ຫາ 200,000 ຮະ ຮະ ໃຫ້ເຂົາເຈົ້າດີ 10,000. ມັນຕ່າງຫາກ ໃບ 20,000 ສອງໃບ ຂ້ອຍໃຫ້ເຈົ້າແລ້ວ ຂ້ອຍເປັນຄົນເອົາເງິນ. ເທົ່າໃດອັນນີ້? 130,000 ຕ້ອງໃຫ້ລາວ 10,000 ລະ. ອັນນີ້ລະ 160,000 ເອົາ ຮ້ອຍ ລາວທອນເງິນລາວພ້ອມນີ້ ທອນລາວ 20,000. ມັນເທົ່າໃດ? ສີ່ຫົກ 26 ທອນລາວ ເອົາມາໃຫ້ລາວ 10,000 ມາໃຫ້ກຳໄລລາວ. ອ່ະ ຫຼຸດເລີຍຊະ ບໍ່ໄລ່ລະ ຄັນໄລ່ມັນບໍ່ໄດ້ໃບນ້ອຍ ແຕ່ວ່າຂ້ອຍຕັ້ງໃຫ້ເຈົ້າຊື່ເດີ ໄລ່ສອງສາມແສນ 210,000 ຄືເກົ່າ ຂ້ອຍຂາຍໃຫ້ເຈົ້າສີ່ ລາຄາ 140,000 ຕັ້ງຫຼຸດເຈົ້າ ເອົາໄດ້ ເອົາ 150,000 ກໍໄດ້ ໄປຂາຍອອກແລ້ວ. ຄັນເຈົ້າຊິໃຊ້ ຮັບປະກັນເລີຍ ໂຕຮ້ອຍເລີຍ. ມັນຄືເອົາໄມ້ໃສ່ ໄມ້ໃສ່. ທຳມະດາມັນຖືກຢູ່ ຄັນຊິໄລ່ຫົກຫ້າເນາະ ມັນກໍຖືກຢູ່ອັນຫົກ ມັນກໍຖືກຢູ່ 200,000 ນັ້ນ 260,000 ປາຍ 24 ອັນນັ້ນກໍ 20,000 60. 6 ປາຍກໍທອນມາອີກແລ້ວ. ເຈົ້າເອົາ ທອນມາໃຫ້ລາວອີກ 10,000 ໃຫ້ລາວອີກ 10,000. ອັນນັ້ນ 130,000 ໄວ້. ະບາຍດີ ສະບາຍດີ. ມາແຕ່ບ້ານໃດນີ້ອ້າຍ? ບ້ານບັກນາວ. ບ້ານບັກນາວເນາະ. ສາຂາຢາພື້ນເມືອງພີ່ນ້ອງ. ໃຜຕ້ອງການກໍຕິດຕໍ່ຫາເພິ່ນໄດ້ເນາະ. ບ່າວພອຍຊິຝາກໄວ້ຊ່ອງບ່າວພອຍເດີ. ບັນຍາກາດສົດພີ່ນ້ອງ ສະບາຍດີ. ອາຫານການກິນແບບພື້ນບ້ານເນາະພີ່ນ້ອງເນາະ. ທຳມະຊາດ ທຳມະຊາດບ້ານນາເຮົາ. ຂາຍດີບໍ່ເຈ້? ຂາຍດີບໍ່? ຈ້າ ຍັງບໍ່ມີບັນຫາ. ນັ່ງໄປໂລດ ໝ່ອງໃດໄດ້ຂາຍນັ່ງໄປໂລດ. ອາຫານບ້ານນາ ອາຫານບ້ານນາ ທຳມະຊາດສວຍງາມ. ໂອ້ ໝານແລ້ວເນາະຍາຍເນາະ ໄດ້ນຳເງິນແຕ່ເຊົ້າແທ້ ເປັນຕາມ່ວນແທ້. ແຊບຢູ່ບໍ່ເຜັດ? ເຜັດ ບັກເຜັດແຊບຢູ່ບໍ່? ຊື້ບັກເຜັດແລ້ວໄປຊອກຊື້ບັກຫຸ່ງໄປຕຳບາດນີ້ ດຳນາຂຶ້ນມາ ຫຸງເຂົ້າເຈົ້າ ແກງໜໍ່ໄມ້ ແຊບພີ່ນ້ອງເອີຍ. ເລາະເບິ່ງແມ່ຄ້າຊາວຂາຍພີ່ນ້ອງ ອາຫານບ້ານນາແບບທຳມະຊາດ ທຳມະຊາດ. ຕະຫຼາດ 2 ຊົ່ວໂມງເນາະພີ່ນ້ອງເນາະ. ປາພີ່ນ້ອງ ປາ ປາເດີ ປາເດີ ຂາຍດີບໍ່? ເຈົ້າຂາຍໃຫ້ຂ້ອຍແດ່ ປາກໍມາ. ປາເດີ ປາເດີ ປາຫຍັງນີ້? ປາບານ. ປາບານ ໂຕບັກໃຫຍ່. ກິໂລເທົ່າໃດເຈົ້າຂາຍ? 80. ພີ່ນ້ອງ ກິໂລ 80 ໂຕບັກໃຫຍ່ ໄດ້ມາໃໝ່ໆສົດໆ ພີ່ນ້ອງເອີຍ ຫາໄດ້ຂຶ້ນມາຈາກນ້ຳຂອງພີ່ນ້ອງ ໃໝ່ໆສົດໆ. ປານ້ຳຂອງ ປານ້ຳຂອງບ້ານຕຶງເຮົາເດີພີ່ນ້ອງເດີ ເມືອງ ອັນນີ້ປານ້ຳຂອງຢູ່ທ່າແຂກ ແຕ່ມາພີ້. ປານ້ຳຂອງຢູ່ທ່າແຂກ ມາຂາຍບ້ານຕຶງພີ່ນ້ອງ ເມືອງເຊບັ້ງໄຟ ບ້ານຕຶງເຮົາ ແຂວງສະຫວັນນະເຂດບໍ່ ປະມານນີ້ເນາະ. ເລາະໄປເລາະມາລ້າເດ້ ບ່າວພອຍກໍບາງເທື່ອກໍຮູ້ ບາງເທື່ອກໍບໍ່ຮູ້ ລືມໜ້າລືມຫຼັງຢູ່ພີ່ນ້ອງເອີຍ. ລືມໄປໝົດເນາະ. ບັນຍາກາດສົດພີ່ນ້ອງ ຕອນນີ້ຝົນກໍມີເລັກນ້ອຍເນາະ. ບັນຍາກາດສົດພີ່ນ້ອງເອີຍ ຂາຍຜ້າຕາມເຄີຍເນາະພີ່ນ້ອງເນາະ. ທຳດີແລ້ວມາແປງງາມໆ ກໍບໍ່ມີຄ່າເລີຍ. ຂາຍຜ້າຕາມເຄີຍພີ່ນ້ອງເອີຍ ທີ່ຕະຫຼາດບ້ານຕຶງ. ທຳດີບໍ່ມີຄ່າຄືເຂົາວ່າ. ບັນຍາກາດສົດ ບັນຍາກາດສົດພີ່ນ້ອງເອີຍ ທີ່ຕະຫຼາດບ້ານຕຶງເຮົາເນາະ ບັນຍາກາດສົດພີ່ນ້ອງເອີຍ. ຂາຍຜ້າຂາຍຟອຍຕາມເຄີຍເດີພີ່ນ້ອງເດີ ຂາຍຜ້າຂາຍຟອຍຕາມເຄີຍພີ່ນ້ອງເອີຍ ຂາຍຜ້າຂາຍຟອຍຕາມເຄີຍເນາະ. ບ່າວພອຍຂາຍຜ້າຄືເກົ່າ ຂາຍຜ້າຕາມເຄີຍເດີພີ່ນ້ອງເດີ. ເປັນງານຕະຫຼາດນັດທີ່ບ້ານຕຶງເຮົາ ເມືອງໄຊບູລີເຮົາເນາະ ແຂວງສະຫວັນນະເຂດເຮົາເນາະພີ່ນ້ອງເນາະ. ຕອນນີ້ບ່າວພອຍກໍມາລົງຕະຫຼາດບ້ານຕຶງເຮົາ. ສະບາຍດີພີ່ນ້ອງ ມາເບິ່ງເພິ່ນຂາຍຫຍັງ ຄືວ່າຄົນຫຼາຍແທ້ພີ່ນ້ອງເອີຍ. ຄົນຫຸ້ມຫຼາຍແທ້ ມັນຂາຍຫຍັງເນາະພີ່ນ້ອງເນາະ ເບິ່ງດູ. ຂາຍດີບໍ່ ຂາຍດີບໍ່? ວ້າ ຄືວ່າລູກຄ້າຫຼາຍແທ້ ຫຸ້ມເພື່ອບໆ ເປັນຕາສະອອນເນາະ. ບໍ່ຈ້າງບ່າວພອຍຂາຍຊ່ອຍບໍ່? ພໍ່ຄ້າມາສວຍ ພໍ່ຄ້າມາສວຍກໍຍັງໄດ້ລູກຄ້າຫຸ້ມດີປານນີ້ເນາະພີ່ນ້ອງ. ຂາຍດີປານຂາຍບັກແຕງວະ. ກະຫຼ່ຳລະໂລ 10. ບໍ່ຈ້າງບ່າວພອຍຂາຍຊ່ອຍບໍ່? ບໍ່ມີເງິນຈ້າງ ເງິນຈ້າງ. ຂະໜາດມາສວຍເດ້ນີ້ ເປັນຕາຢາກມາຢູ່. ລົດຄວັນຂີ້ຕົມກໍເປັນຕາຢາກມາຢູ່ ຄັນແບບນີ້ນະ. ບືດໄດ້ກໍມາຕໍ່ ລູກຄ້າຫຸ້ມເພື່ອບໆ ພີ່ນ້ອງເອີຍ. ຕົວນີ້ກໍຊິເປັນໂຊນໜ້າຕະຫຼາດເນາະ ຕະຫຼາດບ້ານຕຶງເຮົາ. ບ່າວພອຍກໍຢືນຢູ່ໂຊນໜ້າຕະຫຼາດ. ຕົວນັ້ນກໍຊິເປັນຕະຫຼາດ ງານຕະຫຼາດນັດພີ່ນ້ອງ ເປັນແບບທຳມະຊາດບ້ານນາເຮົາເນາະ. ບັນຍາກາດສົດເດີພີ່ນ້ອງເດີ. ບັນຍາກາດສົດພີ່ນ້ອງ ບັນຍາກາດສົດ. ພໍ່ຄ້າຊາວຂາຍກຳລັງໄຫຼເຂົ້າມາ ລູກຄ້າກຳລັງໄຫຼເຂົ້າມານະພີ່ນ້ອງ ຕອນນີ້ເນາະ. ເປັນຊົນລະວົນຢູ່ ເພາະວ່າຝົນກໍລິນມາເປັນບາງຊ່ວງ ບາງຊ່ວງ. ຕົວນີ້ກໍຈະເປັນໂຊນໃນຕະຫຼາດເນາະ ບ່າວພອຍຈະເຂົ້າໄປເບິ່ງກ່ອນ. ໂຊນໃນກໍແອອັດກັນຂະໜາດເລີຍພີ່ນ້ອງເອີຍ. ຂາຍດີບໍ່? ຄົນຫຼາຍເດ້ເນາະ. ຄັນຝົນບໍ່ລິນນີ້ຄືຊິໄດ້ຂາຍດີກວ່ານີ້. ປີ້ງເທົ່າໃດ? ປີ້ງຕັບ 10,000 ກີບເພິ່ນວ່າ. ແມ່ຄ້າຂາຍປີ້ງຕັບ ປີ້ງລະ 10,000 ພີ່ນ້ອງ. ບ່າວພອຍເຫັນແລ້ວຢາກເຂົ້າເຊົ້າເລີຍພີ່ນ້ອງເອີຍ. ຮ້ອງໆຈອກໆເລີຍນະ. ປີ້ງແຊບເດີພີ່ນ້ອງເດີ. ຊີ້ນງົວພີ່ນ້ອງ ຊີ້ນງົວຊີ້ນຄວາຍ. ເບິດແລ້ວເນາະແມ່ຄ້າເນາະ ໄດ້ຂາຍດີເນາະ. ປ້າ ຍັງໜ້ອຍດຽວພີ່ນ້ອງເອີຍ ເພິ່ນມາແຕ່ເຊົ້າໆ. ບັນຍາກາດສົດເນາະພີ່ນ້ອງເນາະ. ຕົວນີ້ເປັນໂຊນໃນ ຕະຫຼາດແບບທຳມະຊາດ ທຳມະຊາດບ້ານນາເນາະພີ່ນ້ອງເນາະ. ນີ້ເປັນໂຊນໃນ ບ່າວພອຍເຂົ້າມາໂຊນໃນ ເຄື່ອງຂາຍກໍມີຫຼາຍໆຢ່າງເນາະ. ປາສອນພີ່ນ້ອງ ຈີ່ເດີ ໂລ 20 ໂລ 20 ເດີ. ເປັນຕາແຊບເນາະ ຍາດກັນຍ່າງໆ ຍ່າງໆ ພີ່ນ້ອງເອີຍ. ໜໍ່ໄມ້ສົດ ໜໍ່ໄມ້ສົດ ອາຫານບ້ານນາພີ່ນ້ອງເອີຍ ແບບທຳມະຊາດ ທຳມະຊາດ. ທຳມະຊາດ. ຂາຍດີບໍ່ ພໍ່ຄ້າຄົນຫຼໍ່? ພໍ່ຄ້າຄົນຫຼໍ່ໄດ້ຂາຍດີຢູ່ບໍ່? ຂາຍດີຢູ່ເນາະ. ໃໝ່ໆ ສົດໆ ພີ່ນ້ອງ ແບບທຳມະຊາດບ້ານນາພີ່ນ້ອງເອີຍ. ໝາກລິ້ນຈີ່ ໝາກເງາະເນາະ. ມາຫຼາຍກວ່າ 10 ປີ ນັ້ນກໍຄືທ່ານໝໍພູຂັນຄຳ ສາຍອາສາ ໃໝ່ສົດໆ ເປັນຜູ້ຊ່ຽວຊານ ແລະ ຜະລິດສຸດຍອດຢາພື້ນເມືອງລາວ ເຊິ່ງໄດ້ຜ່ານການກວດກາ ແລະ ໄດ້ຮັບອະນຸຍາດຈາກພະແນກສາ ອັນນີ້ກໍເປັນທາງມາແຕ່ປາກເຊເນາະພີ່ນ້ອງເນາະ. ມີທາງມາແຕ່ປາກເຊກໍ ມາແຕ່ປາກເຊກໍມາແວ່ບ້ານຕຶງ ກໍເບື້ອງທາງຊ້າຍມືເນາະພີ່ນ້ອງເນາະ. ຕົວນີ້ກໍໂຊນທາງໜ້າຕະຫຼາດ ທາງກໍຢາກໜຽວໜ້ອຍໜຶ່ງ ເພາະວ່າຝົນຕົກລິນພີ່ນ້ອງເອີຍ. ບ່າວພອຍກໍມາລົງຂາຍຜ້າເນາະ ໜ້າຕະຫຼາດທາງເຂົ້າ ເປັນງານຕະຫຼາດນັດ. ບັນຍາກາດສົດພີ່ນ້ອງເອີຍ ຂາຍຜ້າຕາມເຄີຍເນາະພີ່ນ້ອງເນາະ. ທຳດີແລ້ວວ່າແປງງາມໆ ກໍບໍ່ມີຄ່າເລີຍ. ຂາຍຜ້າຕາມເຄີຍພີ່ນ້ອງເອີຍ ທີ່ຕະຫຼາດບ້ານຕຶງ. ມີຄ່າຄືເຂົາວ່າ. ບັນຍາກາດສົດ ບັນຍາກາດສົດພີ່ນ້ອງເອີຍ ທີ່ຕະຫຼາດບ້ານຕຶງເຮົາເນາະ. ບັນຍາກາດສົດພີ່ນ້ອງເອີຍ ຂາຍຜ້າຂາຍຟອຍຕາມເຄີຍເດີພີ່ນ້ອງເດີ. ຂາຍຜ້າຂາຍຟອຍຕາມເຄີຍພີ່ນ້ອງເອີຍ ຂາຍຜ້າຂາຍຟອຍຕາມເຄີຍເນາະ. ບ່າວພອຍຂາຍຜ້າຄືເກົ່າ ຂາຍຜ້າຕາມເຄີຍເດີພີ່ນ້ອງເດີ. ເປັນງານຕະຫຼາດນັດທີ່ບ້ານຕຶງເຮົາ ເມືອງໄຊບູລີເຮົາເນາະ ແຂວງສະຫວັນນະເຂດເຮົາເນາະພີ່ນ້ອງເນາະ. ຕອນນີ້ບ່າວພອຍກໍມາລົງຕະຫຼາດບ້ານຕຶງເນາະ. ສະບາຍດີພີ່ນ້ອງ ມາເບິ່ງເພິ່ນຂາຍຫຍັງ ຄືວ່າຄົນຫຼາຍແທ້ພີ່ນ້ອງເອີຍ. ຄົນຫຸ້ມຫຼາຍແທ້ ມັນຂາຍຫຍັງເນາະພີ່ນ້ອງເນາະ ເບິ່ງດູ. ຂາຍດີບໍ່ອ້າຍ ຂາຍດີບໍ່? ວ້າ ຄືວ່າລູກຄ້າຫຼາຍແທ້ ຫຸ້ມເພື່ອບໆ ເປັນຕາສະອອນເນາະ. ບໍ່ຈ້າງບ່າວພອຍຂາຍຊ່ອຍບໍ່? ພໍ່ຄ້າມາສວຍ ພໍ່ຄ້າມາສວຍກໍຍັງໄດ້ລູກຄ້າຫຸ້ມດີປານນີ້ເນາະພີ່ນ້ອງ. ຂາຍດີປານຂາຍບັກແຕງເນາະ. ກະລຳລະໂລ 10. ບໍ່ຈ້າງບ່າວພອຍຂາຍຊ່ອຍບໍ່? ບໍ່ມີເງິນຈ້າງ ມີເງິນຈ້າງ. ຂະໜາດມາສວຍເດ້ນີ້ ເປັນຕາຢາກມາຢູ່. ລົດຄວັນຂີ້ຕົມກໍເປັນຕາຢາກມາຢູ່ ຄັນແບບນີ້ນະ. ບືດໄດ້ກໍມາຕໍ່ ລູກຄ້າຫຸ້ມເພື່ອບໆ ພີ່ນ້ອງເອີຍ. ຕົວນີ້ກໍຊິເປັນໂຊນໜ້າຕະຫຼາດເນາະ ຍາມເຊົ້າ ຕະຫຼາດບ້ານຕຶງເຮົາ. ບ່າວພອຍກໍຊິຢູ່ໂຊນໜ້າຕະຫຼາດ. ຕົວນັ້ນກໍຊິເປັນຕະຫຼາດ ງານຕະຫຼາດນັດພີ່ນ້ອງ ເປັນແບບທຳມະຊາດບ້ານນາເຮົາເນາະ. ບັນຍາກາດສົດເດີພີ່ນ້ອງເດີ. ຍາກາດສົດພີ່ນ້ອງ ບັນຍາກາດສົດ. ພໍ່ຄ້າຊາວຂາຍກຳລັງໄຫຼເຂົ້າມາ ລູກຄ້າກຳລັງໄຫຼເຂົ້າມານະພີ່ນ້ອງ ຕອນນີ້ເນາະ. ເປັນຊົນລະວົນຢູ່ ເພາະວ່າຝົນກໍລິນມາເປັນບາງຊ່ວງບາງຊ່ວງ. ຕົງນີ້ກໍຈະເປັນໂຊນໃນຕະຫຼາດເນາະ ດຽວບ່າວພອຍຈະເຂົ້າໄປເບິ່ງກ່ອນ. ໂຊນໃນກໍແອອັດກັນຂະໜາດເລີຍພີ່ນ້ອງເອີຍ. ຂາຍດີບໍ່? ຄົນຫຼາຍເດ້ເນາະ. ຄັນຝົນບໍ່ລິນນີ້ຄືຊິໄດ້ຂາຍດີກວ່ານີ້. ປີ້ງເທົ່າໃດ? ປີ້ງຕັບ 10,000 ກີບເພິ່ນວ່າ. ແມ່ຄ້າຂາຍປີ້ງຕັບ ປີ້ງລະ 10,000 ພີ່ນ້ອງ. ບ່າວພອຍເຫັນລະຢາກເຂົ້າເຊົ້າເລີຍພີ່ນ້ອງເອີຍ. ຮ້ອງໆຈອກໆເລີຍນີ້. ປີ້ງແຊບເດີພີ່ນ້ອງເດີ. ຊີ້ນງົວພີ່ນ້ອງ ຊີ້ນງົວຊີ້ນຄວາຍ. ເບິດແລ້ວເນາະແມ່ຄ້າເນາະ ໄດ້ຂາຍດີເນາະ. ປ້າ ຍັງໜ້ອຍດຽວພີ່ນ້ອງເອີຍ ເພິ່ນມາແຕ່ເຊົ້າໆ. ບັນຍາກາດສົດນະພີ່ນ້ອງເນາະ. ຕົວນີ້ເປັນໂຊນໃນ ຕະຫຼາດແບບທຳມະຊາດ ທຳມະຊາດບ້ານນານະພີ່ນ້ອງເນາະ. ນີ້ເປັນໂຊນໃນ ບ່າວພອຍເຂົ້າມາໂຊນໃນ ເຄື່ອງຂາຍກໍມີຫຼາຍ ຫຼາຍຢ່າງນະພີ່ນ້ອງເນາະ. ກໍສອນພີ່ນ້ອງ ຈີ່ເດີ ໂລ 20 ໂລ 20 ເດີ. ເປັນຕາແຊບເນາະ ຍາດກັນຍິງຍ່າງຍິງຍ່າງພີ່ນ້ອງເອີຍ. ໜໍ່ໄມ້ສົດ ໜໍ່ໄມ້ສົດ ອາຫານບ້ານນາພີ່ນ້ອງເອີຍ ແບບທຳມະຊາດ ທຳມະຊາດ. ຢາບຳລຸງເສັ້ນປະສາດ ບຳລຸງຮ່າງກາຍໃຫ້ແຂງແຮງ. ຂາຍດີບໍ່ພໍ່ຄ້າຄົນຫຼໍ່? ພໍ່ຄ້າຄົນຫຼໍ່ໄດ້ຂາຍດີຢູ່ບໍ່? ຂາຍດີຢູ່ເນາະ. ໃໝ່ໆສົດໆ ພີ່ນ້ອງ ແບບທຳມະຊາດບ້ານນາພີ່ນ້ອງເອີຍ. ໝາກລິນຈີ່ ໝາກເງາະນະພີ່ນ້ອງເນາະ. ມາຫຼາຍກວ່າ 10 ປີ ນັ້ນກໍຄືທ່ານໝໍພູຂັນຄຳ ສາຍອາສາ ໃໝ່ສົດໆ ເປັນຜູ້ຊ່ຽວຊານ ແລະ ຜະລິດສຸດຍອດຢາພື້ນເມືອງລາວ ເຊິ່ງໄດ້ຜ່ານການກວດກາ ແລະ ໄດ້ຮັບອະນຸຍາດຈາກພະແນກສາ ອັນນີ້ກໍເປັນທາງມາແຕ່ປາກເຊນະພີ່ນ້ອງເນາະ. ມີທາງມາແຕ່ປາກເຊກໍ ມາແຕ່ປາກເຊກໍມາແວ່ບ້ານຕຶງ ກໍເບື້ອງທາງຊ້າຍມືນະພີ່ນ້ອງເນາະ. ຕົວນີ້ກໍໂຊນທາງໜ້າຕະຫຼາດ ທາງກໍຈະໜຽວໜ້ອຍໜຶ່ງ ເພາະວ່າຝົນຕົກລິນພີ່ນ້ອງເອີຍ. ບ່າວພອຍກໍມາລົງຂາຍຜ້າເນາະ ໜ້າຕະຫຼາດທາງເຂົ້າ ເປັນງານຕະຫຼາດນັດ. ເອົ້າ ສະບາຍດີພີ່ນ້ອງ ໄດ້ຂາຍດີບໍ່ມື້ນີ້? ຂາຍດີ ຂາຍດີເນາະ. ຂາຍໜັງບໍ່? ແມ່ນ ຂາຍໜັງ ຂາຍໜັງຄວາຍເນາະ. ເດີພີ່ນ້ອງ ໜັງຄວາຍເຮັດເອງນະ ມີແຕ່ພູດງາມໆເດີພີ່ນ້ອງ. ແຊບໆ ໜັງນະ ໜັງ ໜັງໃສນີ້ນະ? ໜັງເຊບັ້ງໄຟ ໜັງເຊບັ້ງໄຟເນາະພີ່ນ້ອງເນາະ. ເຮັດເອງ ເຮັດເອງ ເພິ່ນວ່າແຊບນົວ ໃຜມັກໄປໄກມາແວ່ກະຊື້ຊ່ອຍເພິ່ນເນາະ ອຸດໜູນເພິ່ນໄດ້ເນາະພີ່ນ້ອງເນາະ. ມີຫຍັງ ມີຊີ້ນ ຊີ້ນຄວາຍ ຊີ້ນຄວາຍກໍເບິດແລ້ວ ເຫຼືອແຕ່ຂາຄວາຍຕອນນີ້ນະ ເຫຼືອແຕ່ຂາ ເຫຼືອແຕ່ຕີນຄວາຍ ເບິດ. ຂາຍດີເນາະມື້ນີ້ເນາະ ຖືວ່າຂາຍດີເປັນພິເສດເນາະພີ່ນ້ອງເນາະ. ເອົາ ຂອບໃຈ ຂອບໃຈເດີ ໃຫ້ໝານໆ ໃຫ້ໂຊກໆ ເຮັງໆ ປັງໆ ເດີ. ທຸລຽນພີ່ນ້ອງ ຫອມແຊບກອບ. ຂາຍດີບໍ່ອ້າຍ? ໂອ້ ກິໂລລະແສນບໍ່ອ້າຍ? ພໍດີແຊບເນາະ ຫອມກອບ. ໝາກທຸລຽນພີ່ນ້ອງ ກິໂລລະແສນກີບ. ຊ່ອງໃດນີ້? ຄືຊ່ອງຊື່ຫຍັງ? ພອຍຂາຍຜ້າກາດຳ ຝາກຕິດຕາມໄວ້ເດີພີ່ນ້ອງເດີ. ພອຍຂາຍຜ້າກາດຳ. ແມ່ນແລ້ວ. ເອົາ ມາຮອດນີ້ ບ່າວພອຍກໍຊິຂໍປິດຄລິບເນາະພີ່ນ້ອງເນາະ. ບາຍບາຍ.